ນ້ຳບໍ່ຖ້ວມບ້ານ ແຕ່ດິນສະໄຫຼລົງນາເນາະ ພໍ່ແມ່ພີ່ນ້ອງ. ອັນນີ້ທົ່ງນາຊາວບ້ານນີ້ແຫຼະ ບ້ານເຮົາເນາະ ຢູ່ໃນຫ້ວຍພີ້ແຫຼະ. ນີ້ ຝົນຕົກສອງສາມມື້ກ່ອນນະ. ຝົນຕົກບໍ່ຢຸດບໍ່ຢ່ອນເລີຍພີ່ນ້ອງເນາະ ຝົນລິນລົງມາສາມສີ່ມື້ ຫຼາຍບ່ອນເຕີບ ດິນສະໄຫຼລົງມາເນາະ. ບາງບ່ອນກໍຄືຫົນທາງນີ້ທ່ຽວບໍ່ໄດ້ເລີຍເນາະ. ຈາກເດີມເອົາລົດໄປເອົາລົດມາ ໄປໄຮ່ໄປນາ ເອົາລົດຈັກ ເອົາລົດໄຖນາໄປໄດ້ ດຽວນີ້ນີ້ໄປບໍ່ໄດ້ເນາະ ຂົນຍ່າງເອົາໄດ້. ນີ້ ສຸມໄມ້ບົງທັງສອງສຸມ ລົງໃຫ້ກາງນາພີ່ນ້ອງ ເສຍຫາຍຫຼາຍເຕີບເນາະ. ແຕ່ວ່າໜ້າທົ່ງນີ້ອາວແຄນ ນ້ຳບໍ່ໄດ້ທະລຸທະລັງລົງມາ ແຕ່ວ່າຝັ່ງນັ້ນນີ້ພີ່ນ້ອງ ຈັກໜ້ອຍຄູຄິວພາໄປເບິ່ງເນາະ. ສະບາຍດີເນາະ ພໍ່ແມ່ພີ່ນ້ອງ ມາຢູ່ກັບຄູຄິວອີກແລ້ວ ຢູ່ໄຮ່ຢູ່ສວນ ຢູ່ໄຮ່ຢູ່ນາ ເປັນທົ່ງນາຂອງຊາວບ້ານ ພໍ່ແມ່ພີ່ນ້ອງເອີຍເນາະ. ເຮົາເດີນຜ່ານ ຢູ່ທາງໜ້າເຮົາກໍຈະເປັນຝາຍກັ້ນນ້ຳ ເອົານ້ຳເຂົ້ານາຂອງຊາວບ້ານນີ້ເນາະ. ໂອ້ ອັນນີ້ເປັນຮ່ອງເໝືອງເນາະ ຂາດເບິດເລີຍ. ອາດຈະໄດ້ເອົາທໍ່ມາຕໍ່ຈາກນີ້ໄປແຫຼະ. ວຽກເກົ່າວຽກເດີມເນາະ ມາຕອບແຮງງານ ຕັດຫຍ້າຊ່ວຍສ່ຽວ ນີ້ ຕຶບໆ ຫັ້ນເລີຍແຫຼະ ຫຍ້າສວນຢາງພາລາເພິ່ນ. ພັກຜ່ອນຢູ່ກະຕັອບຖຽງນານີ້ກ່ອນ. ສະມາຊິກຄົນເກົ່າຄົນເດີມ. ແສງ ນາໂຕນ້ຳບໍ່ຖ້ວມຫວາ? ຖ້ວມສອງລັອກ. ສອງລັອກ ຖ້ວມເບິດເລີຍ ຫຼືວ່າຍັງມີເຂົ້າຢູ່ຕິ? ບໍ່ມີເລີຍນະເຂົ້ານະ ເປັນປ່າມັງແຮ່ເລີຍນະ. ເປັນປ່າບັງຫີນບັງແຮ່ເລີຍ. ໂຫດຈັດເນາະປີນີ້ເນາະ. ເດ້ ຂ້າງນອກແຫ້ງເບິດເນາະ. ອົດເອົາ. ນ້ຳບໍ່ມາ ເດ້ຫັ້ນ ເປັນຕອນເສັ້ນທາງນ້ຳເລີຍ. ເປັນທາງນ້ຳເລີຍເນາະ. ຈັກໜ້ອຍໄປເບິ່ງພໍ່ແມ່ພີ່ນ້ອງ. ອັນນີ້ກໍນາ ໂອ້ ມີນາຫຼາຍ ບໍ່ເປັນຫຍັງດອກ. ນີ້ນາບັກຫຼາຍນີ້. ເດ້ ນາແຫ້ງມາໃສ່ກັນໂອ້. ນາພໍ່ເມຍມອບໃຫ້ຕົວນີ້. ໂອ້ໂຫ. ມັນກໍດີກິນນະ. ບໍ່ແຫຼະ ຖາມເຈົ້າຂອງມັນນະ. ແມ່ນ ມັນນ້ຳມັນເຄື່ອງຕິໃນນີ້ ຂອງປອມເລີຍຕິ. ເອົານ້ຳໃສ່. ຂອງແທ້ດອກ. ໃສ່ມັນເຄື່ອງມັນ ໃສ່ກ່ອນເລີຍ. ຢູ່ຫັ້ນເນາະ ຢູ່ ພັກຜ່ອນຢູ່ຖຽງພີ່ນ້ອງ ຈັກໜ້ອຍໄປຕັດມັນຫັ້ນແຫຼະ. ບ່ອນຕຶບໆ ຫັ້ນແຫຼະ ທີມງານເຮົານີ້. ໂອ້ຍ ເປັນແປນ. ບ່ອນອັນຫຍ້ານ້ອຍໆ ບໍ່ພາກັນໄປຕັດ ໄປຕັດບ່ອນເປັນປ່າດົງພົງໄພພຸ້ນນີ້. ໂອ້ ໂຫດຂະໜາດ. ຫົວມຸມ. ມາເບິ່ງທົ່ງໄຮ່ທົ່ງນາເນາະ ພໍ່ແມ່ພີ່ນ້ອງ. ຫຼັງຈາກປູກນາໄປໄດ້ 2 ເດືອນແລ້ວບໍ? ເດືອນກວ່າເນາະ ເດືອນກວ່ານີ້ແຫຼະເນາະ. ເຂົ້າງາມແລ້ວ ແຕ່ນ້ຳຖ້ວມວ່າຊັ້ນເນາະ. ດຽວຄູຄິວພາໄປເບິ່ງ ນ້ຳຖ້ວມໄດ້ສີ່ຫ້າມື້ກ່ອນນັ້ນແຫຼະ. ເປັນເຮັດໄຮ່ເຮັດນາ ອາຊີບຊາວນາກໍສ່ຽງເນາະພີ່ນ້ອງເນາະ. ຝົນຕົກ ນ້ຳຫຼາຍ ຈັກຈະໄດ້ກິນເຂົ້າບໍ່ໄດ້ກິນເຂົ້າ ແຕ່ລະປີກໍໄດ້ ຕ້ອງໄດ້ລຸ້ນກັນ ມີຄວາມສ່ຽງ. ແຕ່ເຂົ້າກໍງາມຢູ່ເດ້ເນາະ ໂຕໃດທີ່ນ້ຳບໍ່ຖ້ວມກໍ ນີ້ ເລີ່ມງາມລະ ເລີ່ມງາມແລ້ວ. ເຕີຍ ອະເຮີ້ຍ ອະເຮີ້ຍ ໂອ້ ເນາະ ໜ້າຈະເລີ່ມຕົ້ນຈາກລັອກນີ້ຕິ ນ້ຳຖ້ວມ ພໍ່ແມ່ພີ່ນ້ອງ. ແຕ່ວ່າເບິ່ງຊົງເຂົາກໍແບບຄ່ອຍໆຟື້ນຕົວຂຶ້ນມາແລ້ວໃດ໋ ແຕ່ມັນກໍບໍ່ໄດ້ເຕັມຮ້ອຍດອກເນາະ. ນີ້ ມັນໄດ້ເສຍຫາຍໄປຫຼາຍເຕີບແບບນີ້ດູ ນ້ຳທັ່ງອອກໄປເບິດ. ໂອ້ ນີ້ ໄມ້ຈັກມາແຕ່ໃສນີ້ ກອງຕາມຄັນນານະ. ກໍຊິໄດ້ກິນສວນໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ແຖວນີ້ນະ. ຖ້າຝົນບໍ່ຕົກອີກ ຖ້ານ້ຳບໍ່ມາອີກ ກໍຈະໄດ້ກິນສວນໜຶ່ງນີ້ແຫຼະເນາະ. ສວນໜຶ່ງກໍຄືຊິບໍ່ໄດ້ກິນແລ້ວ ເບິ່ງຊົງແນວນີ້. ເບິ່ງ ຄູຄິວພາໄປເບິ່ງ ໂຕນີ້ຮ້າຍແຮງສຸດ ໂຫດຮ້າຍສຸດ ໂຕນີ້ແຫຼະເນາະ. ອັນນາຂອງໝູ່ຄູຄິວ ທີ່ຄູຄິວຖາມຕອນຕົ້ນຄລິບ ວ່ານ້ຳບໍ່ຖ້ວມບໍ່ ເພິ່ນວ່າຖ້ວມສອງລັອກ ສອງລັອກກໍຄືສອງໄຮ່ເນາະ ສອງໄຮ່ນີ້ເລີຍ. ອັນນີ້ແມ່ນນາເພິ່ນພີ່ນ້ອງ ໄປທາງເທິງແມ່ນນາເພິ່ນ ໄປພຸ້ນແຫຼະ. ແລ້ວອັນໂຕທາງລຸ່ມນີ້ກໍເປັນນາອີກເຈົ້າ ແຕ່ວ່ານາໂຕທາງລຸ່ມນີ້ຄືນ້ຳຖ້ວມໝົດເລີຍເດ້ ແຕ່ກໍຍັງພໍມີບາງບ່ອນທີ່ມັນຟື້ນຕົວຂຶ້ນມາຢູ່ນີ້ເນາະ. ຊາຍໃໝ່ມາຖົມກໍບໍ່ໄດ້ຖົມເບິດຫັ້ນນະ ແຕ່ວ່າຝັ່ງນີ້ ໃຫ້ມາເບິ່ງຝັ່ງນີ້ ອັນນີ້ມັນເປັນນາເດ້ພີ່ນ້ອງນີ້ ປ້າ ໝົດເລີຍ. ຊິບໍ່ເປັນກິນແລ້ວກວ່າເຂົ້ານີ້ ເຫຼືອແຕ່ໝາກຫີນເນາະ. ນີ້ ເປັນຫ້ວຍນ້ຳມາເລີຍ. ແຖວນີ້ເປັນລັອກນາໄດ໋ພໍ່ແມ່ພີ່ນ້ອງ. ອັນນີ້ລັອກໜຶ່ງເນາະ ລັອກໃຫຍ່ເຕີບ ນ້ຳເອົາໄປເບິດ. ໄປເບິ່ງນ້ຳ ເບິ່ງນ້ຳນຳກັນ. ໂອ້ ມີປາບໍ່ ມີປາບໍ່ນີ້? ລັອກນາມາກາຍເປັນວັງນ້ຳໝົດເລີຍ. ໂຫດຮ້າຍແທ້ທຳມະຊາດນີ້ເດ້. ນີ້ ລັອກນີ້ ເຂົ້າກຳລັງງາມ. ໂອ້ ພໍ່ແມ່ພີ່ນ້ອງ ໂອ້ ປານ້ອຍບັກຫຼາຍ ປາກັ້ງ. ຫ້ວຍແມ່ນໂຕນີ້ເນາະພີ່ນ້ອງເນາະ ຫ້ວຍ ເດີມທີຫ້ວຍມັນຈະໄຫຼໂຄ້ງໄປຈັ່ງຊີ້ນະ ໄຫຼຕາມປະສາຂອງຫ້ວຍນ້ຳນີ້ແຫຼະ. ກໍໜ້າຈະເນື່ອງມາຈາກນ້ຳທັ່ງມານີ້ເນາະ ຄືມັນຕົງ ມັນຊື່ກັບກະແສນ້ຳໂດຍຕົງເລີຍພີ່ນ້ອງ. ມັນທັ່ງມາແຮງ ມັນກໍເລີຍເຂົ້າມານາລັອກນີ້ ໄປນາລັອກນີ້ພຸ້ນ ອອກໃຕ້ພຸ້ນ. ໂອ້ ອັນຕະລາຍຫຼາຍ ອັນຕະລາຍຫຼາຍ. ໂອ້ ເບິ່ງປາ ເບິ່ງປາ ປາອີສັງ ປາອີສັງ. ອຸ້ຍ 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 ປາສັງວາ. ປາກັ້ງ ປາກັ້ງນ້ອຍພີ່ນ້ອງ. ມັນຖືກກັບກະແສນ້ຳໂດຍຕົງແຫຼະ ພໍ່ແມ່ພີ່ນ້ອງເນາະ. ນີ້ ມັນມາຈັ່ງຊີ້ແລ້ວກໍນ້ຳກໍມາລົງນີ້ ນີ້ ແຖວນີ້ ເປັນລັອກນາ ເປັນໄຮ່ນາ ເກືອນລົງເບິດເນາະ. ໂອ້ ເສຍຫາຍໜັກໜ່ວງ. ແຕ່ຝັ່ງນັ້ນ ຝັ່ງນັ້ນນີ້ ນາຢູ່ຕ່ຳກວ່າຝັ່ງນີ້ເດ້ ນ້ຳກໍບໍ່ໄປ ເພາະວ່ານ້ຳໄຫຼມາ ມັນລົງຫ້ວຍ ມັນກໍໄຫຼໜີເນາະ. ມັນບໍ່ໄດ້ແມ່ນຢູ່ຊື່ກະແສນ້ຳ ມັນບໍ່ໄດ້ຢູ່ຊື່ຫ້ວຍ ມັນກໍເລີຍບໍ່ເຊາະບໍ່ຫຍັງໄປ. ຮ້າຍແຮງສົມຄວນ ພໍ່ແມ່ພີ່ນ້ອງເນາະ ທຳມະຊາດນີ້ ກວ່າຊິປູກເຂົ້າໃຫຍ່ສ່ຳນີ້ ພີ່ນ້ອງເອີຍ ໝົດເຫື່ອເບິດແຮງໄປບໍ່ຈັກເທົ່າໃດ. ຊື້ນ້ຳມັນ ຕັດຫຍ້າ ໄຖນາ ຈ້າງຄົນນູ່ນນີ້ນັ້ນ ເອົາເຫື່ອເອົາແຮງໄປ ເອົາແຮງງານຄົນ ຕັ້ງແຕ່ໄຖ ຄາດ ດຳເນາະ. ແຕ່ລະມື້ມາເບິ່ງມາຄອຍ ໄປເບິ່ງຫຍ້າຕັດຕອງໃຫ້ມັນ ບັດສຸດທ້າຍນ້ຳເອົາໜີຊະ. ພໍ່ແມ່ພີ່ນ້ອງເນາະ ຕັດຫຍ້າຕັດຕອງກ່ອນພີ່ນ້ອງເອີຍ. ທາງໃດກໍຕ້ອງສູ້ກັນໄປຕໍ່ພີ່ນ້ອງເນາະ. ບໍ່ເຮັດກໍບໍ່ໄດ້ກິນນີ້ເນາະ. ໂຊກຮ້າຍທຳມະຊາດ ບໍ່ປານນີ້ກະຫາທາງໃໝ່ ປີໜ້າຈັ່ງວ່າກັນເນາະ. ສູ້ໆ ພີ່ນ້ອງ ສູ້ໆ. ພີ່ນ້ອງທ່ານໃດຢູ່ໃສກໍແລ້ວແຕ່ເນາະ ຖືກຜົນກະທົບຈາກໄພທຳມະຊາດກໍໃຫ້ສູ້ໆເດີເນາະ. ຄູຄິວເອງກໍໂດນຄືກັນ. ດຽວກໍຊື້ໜຶ່ງມາ ແຕ່ລຸງພອນມາເອົາອັນກົ້ນມັນໜຶ່ງ ອັນຫົວມັນ. ໂອ້ ບໍ່ເປັນຫຍັງ ເຈົ້າຂອງນາຍັງຍິ້ມໄດ້ຢູ່ນີ້ພີ່ນ້ອງ. ນາສອງລັອກແລ້ວບໍ່ເປັນຫຍັງ ນາເພິ່ນມີຫຼາຍ. ໂອເຄພີ່ນ້ອງ ຢຸດເລື່ອງເສົາເນາະ ມາເວົ້າເລື່ອງຕັດຫຍ້າຕໍ່ນີ້. ຫຼັງຈາກມາຮອດແລ້ວກໍພາກັນປະກອບໃບມີດເນາະ ພາກັນປ່ຽນນ້ຳມັນເຄື່ອງ ພາກັນອັດນ້ຳມັນຈາລະບີເຂົ້າໄປ ຮັກສົມຮັກສາເຄື່ອງຊອກເຄື່ອງໃຊ້. ໂອເຄພີ່ນ້ອງ ຂໍຕົວປະກອບໃບມີດກ່ອນ. ກະປິນະ ກະປິ ກະປິ. ອັນນັ້ນກໍຈັກດຽວ ອັນນັ້ນແຮງລອມເມັດ ທ່ານທີ່ມັນປ່ຽນຂາດໄດ້. ມາກິນສົມບັດນີ້ເດີ. ຫຼັງຈາກກິນເຂົ້ານອນພັກຜ່ອນແລ້ວ ບາງຄົນກໍບໍ່ນອນ ເພິ່ນນອນຕົກກໍນັ່ງ ເພິ່ນນັ່ງຕົກກໍຢືນ. ເຈົ້າຂອງສະຫຼາດນີ້ບໍ່ໃຫ້ຄົນນອນນີ້ ຄົນນອນແລ້ວຕິດຈັກໄລ່ກັນ. ກິນສົມພີ່ນ້ອງເອີຍ ນີ້ ອັນນີ້ແຫຼະນ້ຳສົມແທ້ໆນີ້. ເອົານ້ຳໃສ່ນີ້ ລົມແຮງ ນ້ຳມະນາວ ໄມ້ຢັດແມ່ນໆເນາະ. ເຂດມັນຊິບໍ່ນັ້ນ ລອງເຮັດ ລອງ ຊິສົມນຳເນາະ. ນີ້ໄດ້ ກິນເນາະ ໃຈຈັກເດີສາວພຸ້ນ. ອ້າວ ສັນດັງໄຟຫຍັງ? ໄຟມັນບໍ່ສ້າງເນາະ. ບໍ່ເປັນ ມີຄວາມຮູ້ເນາະ. ແມ່ນບໍ່? ດັງໄຟເຜົາ ສ້າງກໍແປງມັນນັ້ນ. ຈັກບໍ່ດີເຜົາອະ. ໂອ້ ເອົາໄປຮຽນ. ໂອ້ ນີ້ເມຍດັງໄຟເຜົາແລ້ວ ຈັກເດ້ ບໍ່ດີອະ. ບໍ່ດີໂຍນໃສ່ໄຟບໍ່ດຽວໄດ໋ ເຊື່ອຫຼາຍເລື່ອງ. ຊາວຄວາມຮູ້ ແມ່ນຈະເອີ້ນວ່າຊາວຄວາມຮູ້. ເຜັດໆ ກໍແປງອັນທີ່ຮູ້.